ສະບາຍດີທຸກຄົນ ຕອນນີ້ຂີ່ລົດມາເຫັນເດັກນ້ອຍກຳລັງຂຶ້ນກົກ ກົກສີດາ ເດັກນ້ອຍ ນີ້ເດ້ ຂໍຢ້ານກ້ອງໜ້ອຍ. ສະບາຍດີກ້ອງແດ່. ສະບາຍດີ ວັນນີ້ເພັດ ສະບາຍດີ. ຢູ່ກົກໄຟພີ່ນ້ອງ ພຸ້ນນະ ສອງຄົນນະ ເຂົາ ລົງມາແລ້ວໄມ່ສູ ເຂົາກຳລັງເອົາສີດາຢູ່ ໝາກສີດາຢູ່. ໄປລົງ ໄປລົງ. ຜູ້ນັ້ນຊື່ແນວໃດ ກຳລັງແຫ່ນໝາກສີດາຢູ່ຫະ. ລົງມາແລ້ວແມ່ເອັດ. ສະບາຍດີທຸກຄົນ ຫຼັງຈາກທີ່ເຮົາມາແຕ່ໄຮ່ທີ່ວ່ານັ້ນ ແລະເຫັນເດັກນ້ອຍທີ່ວ່າຖ່າຍມາ ແລ້ວກໍເລີຍມານີ້ ມາເບິ່ງອາຫານແລງໃນມື້ນີ້ເນາະທຸກຄົນ ເປັນອາຫານຂອງບ້ານເຮົາເນາະ ກໍຄືຊຸບໜໍ່ໄມ້ເນາະ ຖືໄປເລີຍຕົວະ ມາເຮັດໄປເລີຍເນາະທຸກຄົນ. ນີ້ກໍຄືຊຸບໜໍ່ໄມ້ເນາະ ເປັນອາຫານຂອງບ້ານເຮົາເອງເນາະ. ຄົນເຮັດອັນນີ້ກໍແມ່ຂ້ອຍເອງເນາະ. ສະບາຍດີທຸກຄົນ ຫຼັງຈາກທີ່ເຮັດກິນເຂົ້າແລ້ວເນາະ ເຮົາກໍມາພາມາເບິ່ງກັນ ບັນຍາກາດຕອນຍາມແລງໆແລ້ວເນາະທຸກຄົນ. ຕອນນີ້ເຮົາກໍກຳລັງຍ່າງໄປໃຫ້ໄປເບິ່ງທົ່ງນາເລີຍເນາະທຸກຄົນ. ບັນຍາກາດຍາມແລງເນາະ ຢູ່ບ້ານເຮົາ ວ່າມັນເປັນແບບໃດນະ. ມັນກະ ນີ້ນະ ທາງໄປ ທາງເກົ່ານີ້ເນາະ. ບັນຍາກາດຍາມແລງຂອງບ້ານເຮົາເນາະ ນີ້ກໍດີ ປະມານນີ້ເລີຍ ຕອນຄ່ຳໆເນາະ. ດຽວໄປເບິ່ງທົ່ງນາເລີຍທຸກຄົນ. ໂອ້ ມີກ້າທີ່ວ່າເຂົາກຳລັງກຽມເອົາໄປດຳຢູ່ທຸກຄົນ ມີກ້ານຳເນາະ. ຕອນນີ້ເຮົາໄປເບິ່ງບັນຍາກາດຍາມແລງໆ ຊ່ວງນີ້ນາທົ່ງນີ້ເຂົາເຮັດແລ້ວໝົດແລ້ວທຸກຄົນ ດຳແລ້ວໝົດແລ້ວ. ທົ່ງນີ້ແມ່ນແລ້ວໝົດແລ້ວເດ້ທຸກຄົນເນາະ ມັນແລ້ວໝົດແລ້ວ. ບັນຍາກາດຍາມແລງໆກໍປະມານນີ້ເລີຍເນາະ ທົ່ງໄຮ່ທົ່ງນາ ຢູ່ບ້ານຢູ່ຊ່ອງເນາະ. ຊ່ວງນີ້ກໍຝົນບໍ່ຕົກເນາະ ນ້ຳມັນກໍບໍ່ຢາກມີແດ່ ນ້ຳມັນກໍບໍ່ຫຼາຍ ປະມານນີ້ເນາະທຸກຄົນ. ເອົາ ປິດຄລິບສ່ຳນີ້ກ່ອນທຸກຄົນ ເຈີກັນຄລິບໜ້າເນາະ. ປະມານນີ້ ບັນຍາກາດບ້ານເມືອງ.